ສະມາຄົມນັກທຸລະກິດໄຕ້ຫວັນປະຈຳລາວ ແລະ ທະນາຄານເຄເທ ຢູໄນເຕັດ ຈາກໄຕ້ຫວັນປະຈຳລາວ ໄດ້ມອບອຸປະກອນດັບເພີງ, ເຄື່ອງອຸປະໂພກບໍລິໂພກ ແລະ ອຸປະກອນການແພດ ໃຫ້ກັບສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ລວມມູນຄ່າ 120 ລ້ານກີບ. ໃນວັນທີ 27 ມິຖຸນາ 2025 ຢູ່ທີ່ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຮັບການຊ່ວຍເຫຼືອຈາກສະມາຄົມນັກທຸລະກິດໄຕ້ຫວັນ ແລະ ທະນາຄານຄາເທ ຢູໄນເຕັດ ໄຕ້ຫວັນປະຈຳລາວ ໂດຍຕາງໜ້າມອບຂອງທ່ານນາງ ຊູຫຸຍ ປະທານສະມາຄົມນັກທຸລະກິດໄຕ້ຫວັນ ແລະ ທ່ານ ໄຖຕູເຫິງ ຫົວໜ້າທະນາຄານຄາເທປະຈຳລາວ ຢູໄນເຕັດໄຕ້ຫວັນ ໂດຍການຕ້ອນຮັບ ແລະ ຕາງໜ້າຮັບການຊ່ວຍເຫຼືອຂອງທ່ານ ລຳເງິນ ວົງພະຈັນ ປະທານສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624, ທ່ານນາງ ບົວແພງ ວົງຈັນ ປະທານກວດກາສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ການມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ແມ່ນໄດ້ຮັບຈາກສອງພາກສ່ວນດັ່ງກ່າວ ລວມມູນຄ່າ 120 ລ້ານກີບ. ໃນນີ້ ທະນາຄານຄາເທ ຢູໄນເຕັດ ໄຕ້ຫວັນປະຈຳລາວ ໄດ້ຊ່ວຍເຫຼືອໃນການສ້ອມແປງລົດກູ້ໄພ ແລະ ມອບເຄື່ອງອຸປະໂພກເປັນປະເພດເສື້ອຜ້າ, ອຸປະກອນການແພດ ລວມມູນຄ່າ 70 ລ້ານກີບ. ສ່ວນສະມາຄົມນັກທຸລະກິດໄຕ້ຫວັນປະຈຳລາວ ໄດ້ມອບເປັນປະເພດເຄື່ອງອຸປະໂພກບໍລິໂພກ ປະກອບມີ ອຸປະກອນສາຍດັບເພີງ, ເຄື່ອງນຸ່ງເດັກນ້ອຍ ແລະ ຜູ້ໃຫຍ່, ອຸປະກອນການແພດ ແລະ ອາຫານສຳເລັດຮູບ ລວມມູນຄ່າ 50 ລ້ານກີບ. ເຊິ່ງທັງສອງພາກສ່ວນທີ່ນຳເຄື່ອງມາມອບຊ່ວຍເຫຼືອໃນຄັ້ງນີ້ ແມ່ນໄດ້ສະແດງຄວາມຍິນດີ ແລະ ພ້ອມໃຫ້ການສະໜັບສະໜູນຊ່ວຍເຫຼືອສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ເພື່ອເປັນຂົວຕໍ່ໃນການລົງພື້ນທີ່ຊ່ວຍເຫຼືອປະຊາຊົນ, ໂດຍສະເພາະແມ່ນການຊ່ວຍເຫຼືອສຸກເສີນຜູ້ທີ່ເກີດອຸບັດຕິເຫດຕາມທ້ອງຖະໜົນ ແລະ ກໍລະນີອື່ນໆ. ມື້ນີ້ກະຮູ້ສຶກດີໃຈທີ່ວ່າໄດ້ຮັບການຊ່ວຍເຫຼືອຈາກທະນາຄານຄາເທ ຢູໄນເຕັດຂອງໄຕ້ຫວັນ ແລະ ສະມາຄົມນັກທຸລະກິດໄຕ້ຫວັນ ທີ່ວ່າພວກເພິ່ນໄດ້ມາຊ່ວຍເຫຼືອເລື່ອງສ້ອມແປງລົດໃຫ້ກູ້ໄພ ແລ້ວກະມີເຄື່ອງຂອງຈຳນວນໜຶ່ງ ຖືລວມມູນຄ່າແລ້ວທັງສອງສະມາຄົມກະປະມານ 120 ລ້ານ, ສະເພາະແປງລົດກະ 70 ກວ່າລ້ານ ແປງລົດ ເພາະວ່າລົດເຮົາກະເກົ່າຫຼາຍ. ເຮົາກະດີໃຈທີ່ວ່າໄດ້ຮັບການສະໜັບສະໜູນຈາກພວກເພິ່ນ ແລະ ນອກນັ້ນກະມີເຄື່ອງອຸປະໂພກບໍລິໂພກ ແລະ ກະທັງເຄື່ອງຮັບໃຊ້ໃຫ້ອ້າຍນ້ອງອາສາທີ່ວ່າອອກເຫດ ເພິ່ນກະເຊິ່ງມີເປັນຢາຮັກສາໂລກ ມີທຸກຢ່າງທີ່ວ່າກ່ຽວກັບອາສາ ວ່າຊັ້ນຕໍ່ໄປ. ເຮົາກະເລີຍດີໃຈ ແລ້ວກະເອົາເຄື່ອງຈຳນວນນີ້ ທັງເຄື່ອງອຸປະໂພກບໍລິໂພກ ເຮົາກະໄປຊ່ວຍພີ່ນ້ອງທີ່ວ່າ ຜູ້ໃດທີ່ວ່າມາຂໍຄວາມຊ່ວຍເຫຼືອຈາກເຮົາ ເຮົາກະຊິເປັນສະພານຕໍ່ຈຸດປະສົງຂອງເພິ່ນທີ່ວ່າຢາກໃຫ້ມັນຮອດມັນເຖິງ. ແລ້ວກະເຄື່ອງອຸປະກອນການແພດນີ້ ເຮົາກະເອົາຮັບໃຊ້ໃນຊີວິດປະຈຳວັນທີ່ວ່າອ້າຍນ້ອງອອກເຫດແຕ່ລະມື້ ເຮົາກະຮູ້ສຶກດີໃຈຫຼາຍ. ແລະ ສຸດທ້າຍນີ້ ຂ້າພະເຈົ້າກໍຂໍຝາກເຖິງທຸກພາກສ່ວນ ທຸກພີ່ນ້ອງປະຊາຊົນທຸກຄົນທີ່ວ່າມີຈິດໃຈທີ່ວ່າຢາກຊ່ວຍເຫຼືອ ໃຫ້ເຮົາເປັນຂົວຕໍ່ໃຫ້ ເພາະວ່າເປັນຂົວຕໍ່ໃຫ້ ໃຫ້ຮອດໃຫ້ເຖິງຫັ້ນແຫຼະ. ເຮົາກໍຂໍເຊີນມາບໍລິຈາກໄດ້ຢູ່ທີ່ສູນຈຸດໃຫຍ່ຂອງກູ້ໄພນະຄອນຫຼວງຢູ່ໂພນພະເນົາ ຖືວ່າຈຸດໃຫຍ່ຢູ່ນີ້ເລີຍ ເຂົ້າມາໄດ້ຕະຫຼອດເວລາ ບໍ່ວ່າຈະເປັນເຂົ້າສານອາຫານແຫ້ງທຸກຢ່າງ ແມ່ນເຮົາຮັບບໍລິຈາກໄດ້ໝົດ. ສະນັ້ນຂໍຂອບໃຈນຳທຸກຄົນທີ່ວ່າມີສ່ວນຮ່ວມໃນການຊ່ວຍເຫຼືອສັງຄົມ. ຂໍໃຫ້ທ່ານມີສຸຂະພາບແຂງແຮງ, ຄິດສິ່ງໃດສົມປາດຖະໜາ, ໃຫ້ທຸລະກິດກະຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ, ໃຫ້ຢູ່ຄູ່ສັງຄົມລາວຕໍ່ໄປ. ຂໍຂອບໃຈ. ໃນໂອກາດຮັບເຄື່ອງຊ່ວຍເຫຼືອໃນຄັ້ງນີ້, ທາງສະມາຄົມກໍໄດ້ສະແດງຄວາມຂອບໃຈຢ່າງຍິ່ງຕໍ່ກັບການຊ່ວຍເຫຼືອ, ພ້ອມທັງມອບໃບກຽດຕິຄຸນແກ່ສອງພາກສ່ວນ ແລະ ກ່າວໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງທີ່ໄດ້ຮັບໃນຄັ້ງນີ້ໄປຊ່ວຍເຫຼືອປະຊາຊົນ ແລະ ຈະນຳໃຊ້ໃຫ້ເກີດຜົນປະໂຫຍດສູງສຸດແກ່ສະມາຄົມ ແລະ ສັງຄົມຢ່າງແນ່ນອນ.